ຢ່າງໜຸ່ມວັນຈັນເດີ ກໍມາເຄົາລົບທົງເດີ ຍັງຈົງເກີເດີ ໜຸ່ມວັນຈັນເນາະ. ແລະ 171 ເຈົ້າແມ່ໃຫຍ່ຈ່ອຍ ຊື່ຟື້ເດີ ເຈົ້າແມ່ລະ ຫຼືວ່າຫົວໜ້າຫ້ອງຂຶ້ນມານີ້ເນາະ ຊິແນະນຳວຽກໃຫ້ ຂຶ້ນມາ ໄດ້ຈັດຕັ້ງຫ້ອງແລ້ວບໍ່ເນາະ? ຖ້າວ່າໄດ້ຈັດຕັ້ງຫ້ອງແລ້ວກໍມາ ຍັງບໍ່ໄດ້ຈັດຕັ້ງຫ້ອງກໍເອົາຕາມປີກາຍນີ້ເນາະ 61 ຜູ້ໃດເປັນຫົວໜ້າຫ້ອງ ຄະນະຫ້ອງກໍຂຶ້ນມານີ້ ມາໄວ. ມານີ້ ມານີ້ ແລ້ວດຽວ 61 ປີກາຍນີ້ອະ ແລ້ວດຽວ ມາຮຽນຈົງເກີເດີ ເຈົ້ານ້ອຍຈ່ອຍ ຕູ້ເກີນະ. ຄູປະຈຳຫ້ອງ ແລ້ວກໍອົງການໂຮງຮຽນເຮົາກໍກະລຸນາໄປຈັດແຈງຊ່ວຍອັນຮຽນ ມ.1 ນີ້ຊະເນາະ. ອັນນີ້ບໍ່ທຳມາກ້ອງວ່າ ມານີ້ ບໍ່ທຳມາກ້ອງ ຈັບໂທລະສັບເຊີຍ ໆ ໂຕນ້ອຍ ໂຕໄຮໂລແຮງຊັບເລີຍ ໂຕເນາະ ຍອມເລີຍ. ຊັ້ນ ມ.1 ຮອດ ມ.7 ເນາະ ແລ້ວກໍຖືວ່າອາທິດນີ້ກໍເປັນອາທິດວັນທີ 2 ແລ້ວນະ ທີ່ພວກເຮົາໄດ້ເລີ່ມເຂົ້າສົກຮຽນໃໝ່ນະ ແລ້ວກໍເປັນມື້ທຳອິດທີ່ພວກເຮົາໄດ້ເຄົາລົບທຸງປະຈຳສົກຮຽນໃໝ່ນີ້ເນາະ. ຄັນຊັ້ນ ຖືວ່າບົດສະຫຼຸບຕ່າງໆນີ້ກໍຖືວ່າອາທິດຜ່ານມານີ້ຍັງບໍ່ໄດ້ມອບປະຈຳວັນ ກໍຖືວ່າຊິບໍ່ມີເນາະ ແຕ່ວ່າກໍຊິຂໍມີຄຳຄິດຄຳເຫັນສຳລັບໃນມື້ນີ້ເນາະ ແລະ ສຳລັບມື້ນີ້ກໍເປັນມື້ທີ່ວ່າພວກເຮົາໄດ້ລວມກອງໃນສົກຮຽນໃໝ່ເນາະ ແລະ ອີງໃສ່ລະບຽບຂອງໂຮງຮຽນຫັ້ນເນາະ ກໍຖືວ່າຍັງຄືເກົ່າເນາະ ແລະ ແມ່ນເຮົາຈະມາເວົ້າກ່ຽວກັບເລື່ອງລະບຽບນີ້ກ່ອນເນາະ ແລະ ໃຫ້ເຂົ້າໃຈວ່າເຮົາເຂົ້າມາຮຽນຢູ່ໃນໂຮງຮຽນ ມສ ຕຸຍາ ແລ້ວກໍຖືວ່າໃຫ້ປະຕິບັດລະບຽບຂອງໂຮງຮຽນ ມສ ຕຸຍາ ເນາະ. ແລະ ເບິ່ງຕາມຄືຊັ້ນ ມ.5 ນີ້ກໍຊິແມ່ນພວກທີ່ປີກາຍນີ້ຍັງບໍ່ໄດ້ຮຽນຢູ່ພີ້ ວ່າຄົບຖ້ວນ ຍັງໃສ່ໝວກນີ້ນະ ນີ້ຍັງໃສ່ໝວກນີ້ ພວກ ມ.4 ມ.5 ນີ້ນະ ບາງຄົນກໍຍັງແມ່ນນັກຮຽນເກົ່າປີກາຍນີ້ ບາງຄົນກໍແມ່ນມາຈາກໂຮງຮຽນອື່ນ ແຕ່ວ່າເຮົາຄິດວ່າລະບຽບໃນການລວມຄົບຖ້ວນນີ້ແມ່ນຖືວ່າຢູ່ໃສກໍຕາມແຕ່ ເວລາລວມຄົບຖ້ວນນີ້ມັນບໍ່ຕ້ອງໃສ່ໝວກເນາະ ແລະ ຄັນຫຸ້ມກໍບໍ່ໃຫ້ກາງເດ້ເນາະ ແລະ ໃຫ້ເຮັດແນວນັ້ນຊະເນາະ ແລະ ໝູ່ຄູ່ຫັ້ນເບິ່ງຜູ້ໃດຫັ້ນນະ ລືມບໍ່ ຫຼືວ່າບໍ່ປະຕິບັດກໍໃຫ້ບອກຊ່ວຍກັນເດີ ອັນນີ້ນະ ຖືວ່າອັນນີ້ເປັນອັນວຽກທີ່ສຳຄັນເນາະ ຊາດເຮົາຄົບຖ້ວນ ຊາດເຮົານີ້ນະ ເຮົາບໍ່ນັບຖື ໃຜຊິນັບຖືເນາະ ນີ້ນະ ແລະ ໃຫ້ປະຕິບັດລະບຽບເນາະ. ແລະ ສຳລັບໃນການລວມຄົບຖ້ວນໃນມື້ວັນຈັນນີ້ເນາະ ແລະ ທຸກໆເທື່ອແມ່ນເຮົາຈະໄດ້ຫຼິ້ນ 8 ໂມງ 00 ເນາະ ຂອງທຸກໆມື້ວັນຈັນແຕ່ລະອາທິດເນາະ. ຄັນຊັ້ນ ບໍ່ແມ່ນວ່າ 8 ໂມງຊິລວມແລ້ວ 8 ໂມງຈຶ່ງມາແຕ່ບ້ານມາ ບໍ່ແມ່ນນະ ໃຫ້ມາຮອດກ່ອນ 15 ນາທີເນາະ. ແລະ 15 ນາທີນີ້ມາແລ້ວຕ້ອງໄດ້ລວມກ່ອນເນາະ ບໍ່ແມ່ນຖ້າຮອດ 8 ໂມງຈຶ່ງເຂົ້າມາ ນີ້ມັນບໍ່ຖືກເນາະ. ແມ່ນຍັງ 15 ນາທີ ແລ້ວແມ່ນແຕ່ລະຫ້ອງຫັ້ນ ແຕ່ລະຊັ້ນຫັ້ນຕ້ອງໄດ້ມາຢືນແຖວອອກຫຼາຍກວ່າໝູ່ເນາະ ປີໜຶ່ງບໍ່ຕ່ຳກວ່າ 100 ປາຍນີ້ນະເນາະ. ແລະ ສ່ວນຫຼາຍກໍສ້າງຄອບສ້າງຄົວເນາະ ແລະ ສ່ວນຫຼາຍກໍມາຕົກຢູ່ໃນຊັ້ນ ມ.5 ເນາະ ແລະ ແມ່ນສະເລ່ຍແມ່ນສ່ວນຫຼາຍແມ່ນ ມ.5 ນີ້ອອກຫຼາຍກວ່າໝູ່ເນາະ ເຮົາສັງລວມຫັ້ນນະເນາະ. ໃນສາເຫດກໍຄືເຮົາຮູ້ນຳກັນແຫຼະເນາະ ສ້າງຄອບສ້າງຄົວ ເອົາຜົວເອົາເມຍ ອັນນີ້ນະ ແລະ ເບິ່ງໄປກໍສ່ວນຫຼາຍກໍແມ່ນເຂດທີ່ຜູ້ເອົານີ້ແມ່ນຢູ່ໄກເທດສະບານນີ້ເນາະ ໄກເທດສະບານນີ້ ລະແມ່ນສ້າງຄອບຄົວຫຼາຍ ອັນຢູ່ໃນເທດສະບານນີ້ກໍສ້າງຢູ່ ແຕ່ເຮົາສັງລວມມັນກໍນ້ອຍຄົນ ອັນນີ້ນະ. ແລະ ສຳລັບນັກຮຽນທີ່ມາແຕ່ໄກຫັ້ນກໍໃຫ້ພະຍາຍາມເດີ ແລະ ນັກຮຽນເຮົາໝົດທຸກຄົນນີ້ໃຫ້ເຂົ້າໃຈວ່າ ເຮົານີ້ຍັງໜຸ່ມຍັງນ້ອຍເນາະ ແລະ ການຮຽນນີ້ເປັນອັນໜຶ່ງທີ່ສຳຄັນ ອະນາຄົດຂອງເຮົານີ້ນະ ເຮົາຈະມີຢູ່ມີກິນ ຊີວິດເຮົາຈະມີຄວາມສຸກ ຄອບຄົວຈະມີເງິນມີຄຳ ກໍຂຶ້ນກັບຄວາມຮູ້ຄວາມສາມາດເຮົາເນາະ. ແຕ່ສະໄໝນີ້ມັນບໍ່ຄືສະໄໝແຕ່ກີ້ແຕ່ກ່ອນໃດເນາະ. ແລ້ວເຮົາຊິໄປເຮັດໄຮ່ເຮັດສວນ ໄຮ່ສວນ ພໍ່ແມ່ກໍບໍ່ມີແລ້ວ ນາກໍບໍ່ມີແລ້ວເນາະ ທີ່ອາໄສແຕ່ຄວາມຮູ້ນີ້ຊອກຢູ່ຊອກກິນໄດ໋ເນາະ. ຊຸມື້ນີ້ແມ່ນອາໄສແຕ່ຄວາມຮູ້ນີ້ໄດ໋ເນາະ. ຖ້າວ່າເຮົາບໍ່ມີຄວາມຮູ້ນີ້ກໍ ເຮົາມີເງິນເຂົາຈະເອົາໄປໝົດໄດ໋ເນາະ. ແຕ່ວ່າເຮົາມີຄວາມຮູ້ຄວາມສາມາດແລ້ວ ເຮົາກໍຄ່ອຍຊອກໄປເນາະ ເອົາຄວາມຮູ້ໄປຫາເງິນຫາຄຳນີ້ ມັນກໍຊິຄ່ອຍດີໄປຄອບຄົວນີ້ນະເນາະ. ຄືຊິລອງເບິ່ງແມ່ນ ດຽວນີ້ແມ່ນ ຊຸມື້ນີ້ຊື້ເຄື່ອງນີ້ ລືມແລ້ວ ບໍ່ສູ້ໄປຊື້ຢູ່ຮ້ານແລ້ວເນາະ ມີແຕ່ຊື້ຢູ່ນຳໂທລະສັບຫັ້ນແຫຼະ ເຂົາເຈົ້າສົ່ງມາຮອດເຍົາຮອດເຮືອນເດ້. ແຕ່ກີ້ແຕ່ກ່ອນນີ້ໄດ້ຍິນເຂົາເຈົ້າວ່ານີ້ ຕ່າງປະເທດນີ້ແມ່ນຢາກກິນເຂົ້າ ເຂົາເຈົ້າກໍເອົາມາເດ້ນະ ມີແຕ່ຢູ່ເຮືອນແລ້ວ ເຂົາເຈົ້າແຕ່ງແລ້ວກໍມາຊື້ ວ່າ ໂອ້ ອັນນັ້ນບໍ່ມີບໍ ເຈົ້າ ດຽວນີ້ມີແລ້ວເດ້ເນາະ. ເຄື່ອງຂອງນີ້ ຖ້າເຈົ້າມີຄວາມຮູ້ຄວາມສາມາດ ເຈົ້າມີເງິນມີຄຳ ແມ່ນເຈົ້າຢູ່ໃສລະແມ່ນເຂົາກໍເອົາມາໃຫ້ໂລດເນາະ. ອັນນັ້ນຊື້ເຄື່ອງຊື້ຂອງນີ້ ເຂົາເຈົ້າກໍຊື້ນຳຄວາມຮູ້ເດ້ເນາະ. ເຂົາກໍມີຄວາມຮູ້ຄວາມສາມາດແລ້ວ ເລື່ອງສື່ສານອອນລາຍນີ້ເຮົາຮູ້ດີ ເຮົາກໍເຮັດໄປ ເຮົາກໍເປັນການທີ່ວ່າຫາເງິນຫາຄຳໃຫ້ເຮົາເດ້. ແຕ່ວ່າກ່ອນເຈົ້າໄດ້ເຮັດໃນນີ້ ເຮັດໄດ້ໃນນີ້ ເຈົ້າຕ້ອງມີຄວາມຮູ້ເດ້ເນາະ. ຕົວ ກ ຕົວ ຂ ພາສາອັງກິດເຈົ້າບໍ່ຮູ້ ອ່ານໜັງສືກໍບໍ່ເປັນ ເຈົ້າຈະໄປເຮັດນຳເຂົາໄດ້ຫວາເນາະ. ອັນນີ້ນະ ລະແມ່ນຢາກໃຫ້ເຮົາຍັງໜຸ່ມຍັງນ້ອຍ ອະນາຄົດເຮົາຍັງກວ້າງໄກ ໃຫ້ຕັ້ງອົກຕັ້ງໃຈຮຽນ. ລະແມ່ນພໍ່ແມ່ຫັ້ນມາແຕ່ບ້ານຫັ້ນກໍເອົາເງິນເອົາຄຳໃຫ້ລະເດ້ ຊື້ລົດຈັກໃຫ້ຂີ່ ເອົາພັກເອົາເສົາໃຫ້ນະ ເອົາຟືນເອົາໄຟ ເອົານ້ຳເອົາໃນເຂົ້າຫໍພັກຄັກແນ່ ມີແຕ່ນອນຮຽນເນາະ. ໝົດເງິນພໍ່ແມ່ກໍເອົາເຮີ້ ລົດຈັກກໍຂີ່ ເອົາເຮີ້ໄປຂີ່ເດ້. ແຕ່ວ່າໃຫ້ເພິ່ນເອົາລົດຈັກມາຂີ່ນີ້ ຂີ່ມາໂຮງຮຽນຊື່ໆເດ້ ບໍ່ແມ່ນຂີ່ໄປລຸມບ່າວລຸມສາວ ໃນນີ້ໃນນັ້ນກໍບໍ່ໃຫ້ເຮັດເນາະ. ແຕ່ສ່ວນຫຼາຍອອກໂຮງຮຽນ ອອກໂຮງຮຽນແມ່ນເຂົາເຈົ້າມາເຊົ່າຫໍພັກຢູ່ ແລ້ວມັນມາຢູ່ສະບາຍ ຜູ້ຍິງຜູ້ຊາຍກໍຢູ່ແບບໝູ່ຄູ່ດ້ວຍກັນເນາະ. ສຸດທ້າຍກໍເສຍແນວຄິດເນາະ ເສຍແນວຄິດ ແລ້ວກໍເລີຍສ້າງຄອບສ້າງຄົວໂດຍບໍ່ໄດ້ຕັ້ງໃຈເນາະ ຜິດຮີດຜິດຄອງໄປ ຜິດຫູຜິດຕາທາງບ້ານທາງເມືອງໄປ ລະແມ່ນຂໍໃຫ້ສ້າງຄອບຄົວຊະ ບັດນີ້ສ້າງຄອບສ້າງຄົວໄປ ລະແມ່ນຍັງໜຸ່ມຍັງນ້ອຍ ເງິນກໍບໍ່ມີເນາະ ອັນໃດກໍບໍ່ມີໄປ ກໍນັ້ນກໍເປັນແມ່ຮ້າງພໍ່ຮ້າງ ຕະພຶດຕະພືຢູ່ບ້ານຢູ່ຊ່ອງເດ້ ອັນນີ້ນະ. ບາງຄົນກໍຮ້າງຜົວຮ້າງເມຍ ນີ້ກໍຍັງໄປຮຽນນີ້ແນວນັ້ນ ສ້າງຄວາມຫຍຸ້ງຍາກໃຫ້ພໍ່ໃຫ້ແມ່ ອັນນີ້ນະ. ແລະ ເຮົາເປັນນັກຮຽນຜູ້ເນາະ ມີຄວາມຮູ້ຄວາມສາມາດແລ້ວ ເຮົາອາຍຸ 10 ປາຍປີນີ້ກໍອັນໃດຖືກກໍຮູ້ແລ້ວ ອັນໃດຜິດກໍຮູ້ແລ້ວເນາະ ກໍໃຫ້ອີ່ດູພໍ່ອີ່ດູແມ່ເດ້. ເຂົາເຈົ້າສົ່ງມາຮຽນນີ້ກໍ ຜູ້ມີເງິນກໍມີ ບໍ່ມີກໍໄດ້ຂາຍງົວຂາຍຄວາຍໄດ້ ໄກ່ໂຕໜຶ່ງກໍໄດ້ຂາຍໄດ້ເນາະ. ໄປຈົດຊື່ນີ້ກໍບໍ່ແມ່ນງ່າຍໄດ້ ແພງເດ້ເນາະ. ໂອ້ ວ່າອາທິດນີ້ລູກຊິໄປໂຮງຮຽນ ບໍ່ມີເງິນຊື້ນ້ຳມັນຊື້ລົດນີ້ ເຂົາຍັງໄປຂາຍເປັດຂາຍໄກ່ ເປັນແສນໜຶ່ງ 50,000 ກໍຢູ່ບ້ານ ເຂົາເຈົ້າກໍບໍ່ມີເງິນໃຊ້ ເຂົາເຈົ້າກໍເອົາເຮີ້ໄດ້ເນາະ. ສະນັ້ນມາຮຽນນີ້ກໍໃຫ້ຕັ້ງອົກຕັ້ງໃຈຮຽນ ຮຽນໃຫ້ມັນຈົບ ຮຽນໃຫ້ມັນໄດ້ຄວາມຮູ້ເນາະ ໃຫ້ສົມກັບພໍ່ແມ່ນີ້ສົ່ງມາຮຽນເນາະ. ແລ້ວບໍ່ໃຫ້ມາແລ້ວແມ່ນມາເສຍແນວຄິດ ແລ້ວແມ່ນໄປລົມບ່າວລົມສາວຕະພຶດຕະພືໄປ ກິນເຫຼົ້າ ແລະເນາະ ມີຫຼາຍອັນວຽກງານຕ່າງໆຫັ້ນ ທີ່ໄດ້ສະຫຼຸບຜ່ານມາຫັ້ນ. ຈັ່ງຊັ້ນນີ້ກໍຂໍສະແດງຄວາມນັບຖືມາຍັງບັນດາຄູອາຈານທຸກສະຫາຍເນາະ ແລ້ວກໍຂໍສະແດງຄວາມຮັກແພງມາຍັງພີ່ນ້ອງໝົດທຸກຄົນເນາະ. ຄັນຊັ້ນ ໃນອາທິດທີ່ຜ່ານມາຫັ້ນ ເຮົາກໍໄດ້ຈັດຕັ້ງປະຕິບັດການຮຽນການສອນ ປານໃດ ຄັນຊາ.